ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຕິດຕາມຊົມຂ່າວ. ລາວ-ຫວຽດນາມ ສະຫຼອງປີສາມັກຄີມິດຕະພາບແຫ່ງການສ້າງການຮ່ວມມືຂະແໜງຍຸຕິທຳຄົບຮອບ 35 ປີ. ໃນວັນທີ 28 ພະຈິກ 2017 ນີ້ ທີ່ຫໍວັດທະນະທຳແຫ່ງຊາດ ນະຄອນຫຼວງວຽງຈັນ ໄດ້ມີພິທີໂຮມຊຸມນຸມສະເຫຼີມສະຫຼອງປີສາມັກຄີມິດຕະພາບ ແລະ ການຮ່ວມມືລະຫວ່າງສອງກະຊວງຍຸຕິທຳລາວ-ຫວຽດນາມ ຄົບຮອບ 35 ປີ, ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍພະນັກງານລັດຖະກອນ ແລະ ນັກສຶກສາກົດໝາຍເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ໄຊສີ ສັນຕິວົງ ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວວ່າ, ການຮ່ວມມືທາງດ້ານວຽກງານກົດໝາຍ ແລະ ຍຸຕິທຳຂອງສອງກະຊວງ ກໍໄດ້ມີການເຊັນສັນຍາຮ່ວມມືກັນ ເລີ່ມຕົ້ນແຕ່ປີ 1982 ເປັນຕົ້ນມາ, ພ້ອມທັງໄດ້ສົ່ງຊ່ຽວຊານມາຊ່ວຍສ້າງຫຼັກສູດການຮຽນການສອນກົດໝາຍຊັ້ນກາງ ແລະ ສ້າງລັດຖະທຳມະນູນສະບັບທຳອິດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ. ຍັງໄດ້ບຳລຸງເຕັກນິກການສ້າງ ແລະ ປັບປຸງກົດໝາຍ ເຊັ່ນ ກົດໝາຍໃນຂົງເຂດການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳ, ສັງຄົມ ໃຫ້ກະຊວງຍຸຕິທຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນີ້, ທ່ານ ເລ ແທງລອງ ລັດຖະມົນຕີກະຊວງຍຸຕິທຳສາທາລະນະລັດສັງຄົມນິຍົມຫວຽດນາມ ໄດ້ກ່າວວ່າ, ບົນພື້ນຖານການພົວພັນພິເສດລາວ-ຫວຽດນາມ ໄດ້ມີການຮ່ວມມືຮອບດ້ານໃນຂົງເຂດການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ວິທະຍາສາດເຕັກນິກ ແລະ ອື່ນໆ, ໂດຍສະເພາະການພົວພັນຮ່ວມມືໃນຂົງເຂດກົດໝາຍ ແລະ ຍຸຕິທຳ ລະຫວ່າງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.